ສະບາຍດີທຸກຄົນ, ມື້ນີ້ຈ້າກໍຄືຈະມາເຮັດຕົ້ມຫວານສາລີໃຫ້ທຸກຄົນເບິ່ງເດີ້. ເຊິ່ງມື້ນີ້ຈ້າກໍຊິເຮັດຕົ້ມຫວານສາລີຄັ້ງແລກຂອງປີໃຫ້ທຸກຄົນເບິ່ງ. ແລ້ວມື້ນີ້ກໍຊິເປັນຄລິບແບບແປກໃໝ່ທີ່ແບບບໍ່ເຄີຍເຮັດມາກ່ອນໃຫ້ທຸກຄົນເບິ່ງເດີ້. ຈ້າຈະເຮັດຄລິບແບບສະໄຕລ໌ຄົນຈີນ ຄົນຫວຽດນາມ ເວລາເຂົາເຈົ້າຖ່າຍຄລິບ ແລ້ວເຂົາເຈົ້າຈະບໍ່ມີການພາກສຽງ ບໍ່ໃສ່ສຽງອີ່ຫຍັງ ແຕ່ວ່າເຂົາຈະໃສ່ສຽງເຊບ ແລ້ວກະສຽງແບບທຳມະຊາດເວລາເຮັດແນວກິນ. ແຕ່ວ່າຈ້ອຍຈະບໍ່ສາມາດ ບໍ່ຊ່າງເອົາໃສ່ສຽງເຊບດົນຕີນູ່ນນີ້ນັ້ນໃຫ້ນັ້ນ ຈ້ອຍກໍເລີຍຈະເອົາສຽງສົດໆໃຫ້ທຸກຄົນເບິ່ງ. ບໍ່ຮູ້ວ່າຈະເປັນຕາເບິ່ງບໍ່. ຜູ້ໃດທີ່ມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈ້ອຍແດ່ເດີ້. ແລ້ວຜູ້ໃດເບິ່ງຄລິບໂຕນີ້ຈົບແລ້ວວ່າມັນເປັນຈັ່ງໃດ ເວລາເຮົາບໍ່ພາກສຽງນີ້ມັນເປັນຕາເບິ່ງບໍ່ ກໍຄອມເມັນບອກຈ້ອຍແດ່ເດີ້. ແລ້ວໄປເບິ່ງກັນເລີຍເດີ້ທຸກຄົນ.